ທີ່ຄິດວ່າໄຟ LED ຕໍ່ຍາກ ມາເບິ່ງຄລິບນີ້ເລີຍ ຕໍ່ໄຟ LED ງ່າຍໆ ພາຍໃນ 1 ນາທີ ເຮັດຈັ່ງໃດ? ຕົວນີ້ຈະເປັນໄຟ LED ຂະໜາດ 5 ແມັດ ປ່ຽນສີໄດ້ 20 ສີ ທຸກສີຕາມສີຣີໂມດເລີຍ ສາຍໄຟຍາວ ສາມາດກັນນ້ຳໄດ້ ບໍ່ເຮັດໃຫ້ສາຍໄຟຂາດງ່າຍ ເພາະວ່າມີຊິລິໂຄນຫຸ້ມທົ່ວສາຍໄຟເລີຍ ສາຍໄຟມີກາວໃນໂຕ ພ້ອມຕິດເອງໄດ້ຢູ່ບ້ານງ່າຍໆ ພຽງແຕ່ລອກແຜ່ນເຈ້ຍຢູ່ຂ້າງຫຼັງອອກ ຫຼືວ່າຕົວນີ້ເນາະ ແຜ່ນເຈ້ຍມັນຈະປິດຢູ່ ແນະນຳວ່າໃຫ້ເອົາມີດມາສະໄລແຜ່ນເຈ້ຍທີ່ຢູ່ທາງໜ້າອອກໜ້ອຍໜຶ່ງ ແລ້ວກະຄ່ອຍໆລອກອອກເນາະ ເທົ່ານັ້ນກະຈະຕິດໄດ້ປົກກະຕິເລີຍ ບອກເລີຍວ່າເຊັດນີ້ຄຸ້ມແຮງ ເຊັດ 5 ແມັດໄດ້ໄປຄົບທຸກຢ່າງເລີຍ ໄດ້ຫົວຕໍ່ໄຟ ໄດ້ປັກສຽບ ໄດ້ຣີໂມດ ແລະ ແຖມສາຍໄຟຍາວຂະໜາດ 5 ແມັດກັນນ້ຳໄດ້ພ້ອມ ມາເບິ່ງວິທີຕໍ່ໄຟແບບໄວໆກັນ ທີ່ຈິງເວລາເຮົາຕໍ່ໄຟນະງ່າຍໆເນາະ ລູກຄ້າເວລາຕໍ່ໄປເນາະ ໄດ້ໄຟໄປແລ້ວສັງເກດເລີຍວ່າ ເວລາຕໍ່ຕ້ອງໃຫ້ລູກສອນຢູ່ບົນກ່ອງສີຂາວເນາະ ຕໍ່ກັນ ສັງເກດເລີຍວ່າມັນຈະມີລູກສອນເນາະ ໃຫ້ລູກສອນຕົງກັນ ແລ້ວສາຍໄຟເຮົາກະຈະຂຶ້ນປົກກະຕິ ແລ້ວກະໄປສຽບປັກໄດ້ ຂຶ້ນມາແລ້ວສັງເກດໄດ້ເລີຍວ່າສາຍໄຟເນາະສະຫວ່າງແຮງ ເພາະວ່າສາຍໄຟຕົວນີ້ເນາະມີເມັດໄຟທຸກບ່ອນເລີຍ ເຮັດໃຫ້ໄຟແຈ້ງສະຫວ່າງ ຢ່າລືມວ່າເວລາໄດ້ຣີໂມດເນາະ ຖອດປັກຢາງອອກນຳເນາະ ເພື່ອຈະໄດ້ກົດຣີໂມດໄດ້ ວິທີໃຊ້ງ່າຍໆເນາະ ເຫັນເລີຍວ່າຂ້າງໜ້າຈະເປັນປຸ່ມຫຼາຍໆສີເນາະ ຢາກໄດ້ໄຟສີໃດກົດໃສ່ສີນັ້ນ ປຸ່ມສີແດງມັນຈະເປັນປຸ່ມເປີດປິດ ແລ້ວເຫຼືອນັ້ນເຮົາກະຈະເປັນປຸ່ມທີ່ເອົາໄວ້ DIY ໄຟ ປະສົມສີໄຟ ດຽວຄລິບໜ້າເຮົາຈະມາເບິ່ງວ່າວິທີປະສົມສີໄຟເຮັດຈັ່ງໃດ ໃຜສົນໃຈຢາກໄດ້ໄຟຄຸນນະພາບ ລາຄາຖືກ ຮັບປະກັນໄຟ 7 ມື້ ສິນຄ້າມີບັນຫາສາມາດປ່ຽນໃໝ່ໄດ້ຟຣີ ສັ່ງຜ່ານສະເພາະເພຈນີ້ເທົ່ານັ້ນ.